ມາພີ່ນ້ອງມາ ເປັນຈັ່ງໃດ ເທພື້ນແລ້ວລະບໍ່ເຮືອນເຈົ້າ? ໂອ້ ກ້ຽງວິນລິນ ໂອ້ຍ ມາເບິ່ງກ່ອນ ປາດໂທ້ ລຽບຮ້ອຍ ພີ່ນ້ອງເອີຍ ເຜີແປັບດຽວ ກັບມາບາດນີ້ລຽບຮ້ອຍແລ້ວ ບໍ່ໄວອີ່ຫຼີ ໄວລຸ້ນເຮັດນີ້ ບໍ່ ໂດຍ ໂດຍ ເບິດແລ້ວ ມື້ອື່ນນີ້ພໍດີຕອນບ່າຍແລ້ວເນາະ ບໍ່ດີນະ ບໍ່ດີນະ ດຽວເອົາໄຟມາສ່ອງກ່ອນ ເຮົາສັ່ງອັນນັ້ນໄປແລ້ວ ໂດຍ ໂດຍ ສັ່ງແຮ່ຫັ້ນ ດຽວເບິ່ງກ່ອນ ໂອ້ຍ ສ່ອງເບິ່ງຄັກນະຄັບ ໂອ້ ແຈ້ງງາມເວີຍເຮີ້ຍ ໄອ້ຢາ ສ່ອງໄປບາດນີ້ ໂອ້ ໄອ້ຢາ ມືໄຟ ບໍ່ງາມ ພີ່ນ້ອງເອີຍ ລຽບຮ້ອຍ ຈັກເຊັນນີ້ພໍ່? ໂອ້ 4-5 ເຊັນພຸ້ນລະ 5 ເຊັນ 6 ເຊັນພຸ້ນລະ ໄດ້ເລື່ອງແລ້ວ ເຜື່ອຕິດກະໂລ ສົມມຸດວ່າຫາໄດ້ຕິດກະໂລ ນີ້ເດ້ ຕົວນີ້ປັບຂຶ້ນເທິງນີ້ ໄລ່ລຸ່ມນີ້ເດ້ ໂດຍ ມີຕັກກະແຕນນຳພຸ້ນ ໂອ້ ງາມແລ້ວນີ້ພີ່ນ້ອງເອີຍ ແຕ່ລະວັງໝາແມວເຈົ້າຫັ້ນແຫຼະນີ້ ລະວັງເອີ ບໍ່ໄດ້ໄປໃສເລີຍນີ້ນະ ແຕ່ວ່າຊິບໍ່ເຂົ້າຫຼືແມວແຫຼະ ແຕ່ວ່າເລີ່ມໝັ້ງແລ້ວເນາະ ເລີ່ມໝັ້ງໆແລ້ວແຫຼະ ເຢັນແລ້ວ ມັນເຢັນໜ້ອຍ ມັນປັນເຮົາແດ່ ມື້ເຊົ້າລຳນະ ໂດຍ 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 ອັນນ່າ ອ້າຍຊື້ເຂົ້າຂາໝູມາຝາກ ເອົາ ແມ່ລູກ ລົງມາແມ່ ຄົນລະກ່ອງເດີ ອ້າຍຊື້ມາສາມກ່ອງ ເຮີ້ຍ ເຂົ້າຂາໝູ ພໍດີກິນຄົນລະກ່ອງຮະ ປີກໄກ່ ໂອ້ ຂອບໃຈ ຂອບໃຈບາດ ເຈົ້າ ເຈົ້າ ກິນຄົນລະກ່ອງ ໂອ້ ແຊບໆ ເບິ່ງ ເປີດໄຟເບິ່ງກ່ອນ ວັບ ນີ້ເດ້ ໂອເຄ ງາມແລ້ວພີ່ນ້ອງ ສະອາດສະອ້ານ ບາດນີ້ກໍໄດ້ ຄັກແລ້ວ ຄັກແລ້ວເນາະ ອັນນັ້ນກ້ອງຂອງໄພໄຊ ນີ້ເຫັນບໍ່ ງາມແລ້ວ ບາດນີ້ບໍ່ມີບັນຫາ ກັບຍັງຫ້ອງນີ້ ບາດນີ້ບໍ່ອື່ນນະ ແລ້ວຄາບໜຶ່ງ ຍັງຫ້ອງນີ້ ກັບຍັງຫ້ອງໂຕນີ້ທາງໜ້ານີ້ ຍັງຢູ່ສອງຫ້ອງ ບາດນີ້ກໍໄດ້ ເຮົາກຳລັງຊິນອນຫຼັບແລ້ວເມື່ອກີ້ ງານເທພື້ນມັນເປັນງານໄວ ໜັກຢູ່ ແຕ່ວ່າມັນໄວ ພີ່ນ້ອງ ເຮັດບາດດຽວນະແມ່ນແລ້ວເລີຍນະ ຈວດຈາດເລີຍແມ່ນແລ້ວ ຍັງເຫຼືອຫ້ອງທາງໜ້າກັບຫ້ອງໂຕໃນຫັ້ນ ເຮົາຮູ້ແນວໜັກນີ້ ສູບນ້ຳ ຮະ ສູບນ້ຳແນວໜັກ ສູບນ້ຳບໍ່? ໃຜສູບນ້ຳນະ? ສູບນ້ຳຄົນ ດີ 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 ສູບນຳກັນຫັ້ນແຫຼະ ເຫັນບໍ່? ອັນໃດກໍໄດ້ ເອົາ ຫຍັບໄປ ເອົາ ຫຍັບໄປພຸ້ນລະ ກອງໄຟພຸ້ນລະ ດຽວອ້າຍໄປອັນນີ້ນຳ ໂອເຄ ຖືວ່າບໍ່ມີບັນຫາຫຍັງແລ້ວ ບາດນີ້ພີ່ນ້ອງ ມີແຕ່ຍັງເຫຼືອ ມື້ອື່ນກໍເທແລ້ວນະ ມື້ອື່ນແມ່ນລຽບຮ້ອຍເລີຍ ບໍ່ລີມາບໍ່ທັນຢູ່ແລ້ວ ຊ່ວງເຊົ້າ ແມ່ນແລ້ວແຫຼະ ຖ້າວ່າມື້ອື່ນກໍໄດ້ ແລ້ວຈັ່ງວ່າກັນເນາະພີ່ນ້ອງເນາະ ຂັ້ນຕອນຕໍ່ໄປ ໂອ້ ໄວໆໆໆ ຄັກໆໆ ເບິ່ງ ມາເບິ່ງໃກ້ໆກ່ອນນີ້ເດ້ ວ້າວ ມື້ອື່ນພຸ້ນແລ້ວຈັ່ງຊິເຂົ້າໄປຢຽບໄດ້ ໄປ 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 ໂອ້ ໂອ້ ເຂົ້າທ່າເວີຍ ແຈ້ງຄັກເນາະ ເອົາເລັວ ເອົາເລັວ ມາ ມາແມວ ໂອ້ ປັນກຸມກຸບ ກິນເຂົ້າເລີຍບໍ່ຫາ? ຍັງບໍ່ໄດ້ກິນ ແລ້ວ ກິນເຂົ້າແລງແລ້ວບໍ່? ກິນເຂົ້າແລງແລ້ວຫາ? ແໜ່ ເຫັນມັນ ແມວ ຢ່າພາແມວໄລ່ລູກ ຢ່າເຮັດໝາຫຍັງວະ ຢ່າ ຢ່າ ມັນຍັງບໍ່ຢູ່ມັນນອນ ຢ່າຫຍອກມັນນະ ຊ່ອງອ້າຍປິວຊ່ອງໜຶ່ງລະໄດ໋ ເຮັດຈັ່ງຊັ້ນລູກລະ ຈັບໄປເຮັດໄອ້ເຟືອງ ໄອ້ເຟືອງ ເຟືອງ ແຈ້ງຄັກ ບໍ່ຊ່າງວ່າລາວຊິມານອນຢູ່ແລ້ວເລີຍ ບໍ່ ລາວເຂົ້າຫ້ອງບໍ່ໄດ້ບໍ່? ເທພື້ນແລ້ວບໍ່? ເຂົ້າຫ້ອງໄດ້ ແຕ່ວ່າ ໂອເຄ ມາ ດຽວມາຄຸຍນຳປ້າຄຳເພິ່ນກ່ອນ ຖືວ່າແລ້ວແລ້ວພີ່ນ້ອງເອີຍ ເທພື້ນກໍໄດ້ ແລ້ວສອງຫ້ອງແລ້ວ ລຽບຮ້ອຍ ນັ່ງລົງ ນັ່ງລົງ ໄປ ຄັນວ່າເອົາໄວ້ກິນມື້ອື່ນກໍຈະອຸ່ນກໍໄດ້ ຢ້ານມັນບູດອີ່ຫຍັງຊີ້ນະ ບໍ່ ເຮົານັ່ງສາດກໍໄດ້ ບໍ່ມີບັນຫາ ໂອເຄ ອ້າຍບໍ່ມາເນາະ. ໂດຍ ອ້າຍກະວ່າອ້າຍຈະບໍ່ມາແລ້ວ ອ້າຍກໍເລີຍຊື້ມາສາມກ່ອງພໍວ່າ. ຈັ່ງໃດກໍບໍ່ມາຢູ່ແລ້ວ ເບິ່ງຄັນໄດ້ໄປນີ້. ບໍ່ມາແລ້ວ. ຂີ້ໄລ່ຕ້ອງແມ່ນສອງ ສອງມື້ບໍ່? ເອີ ຈັກແລ້ວມື້ອື່ນ ຄິດວ່າຢາກມາຂຶ້ນເຮືອນ. ດຽວເດີ ແມ່ນມື້ອື່ນບໍ່ຄັບ? ມື້ຮື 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 ມື້ຮືຂຶ້ນເຮືອນນ້ອງສາຍຟ້າ ເປັນນ້ອງມື້ຮື. ເຮົາກໍເທແລ້ວ ອະນາໝອກອະນາໄມໄວ້ບາດນີ້. ແມ່ນ ພໍດີເທແລ້ວເລີຍນະ ພໍດີເທພື້ນແລ້ວ ແລ້ວກໍໂປະເຊະເລີຍ ບາດນີ້ກໍໄດ້ ຕອກໃຫ້ເພິ່ນ. ໂອ້ ເຮົາສັ່ງອັນນີ້ມາອີກເຈັດສອບບໍ່? ຫຼາຍໂພດບໍ່? ປ້າ ເຈັດສອບ. ເອີ ຄັນຫຼາຍກໍຊິບອກລາວໃໝ່ອີກ. ມັນກໍໄດ້ສາມ ເຫຼືອແຕ່ສອງຫ້ອງ. ພໍດີແລ້ວ ພໍດີ. ຫົກເດ້ ຂອງ ອ້າວ ຫົກແລ້ວ ອັນສອບລະເລາະ ພໍດີແລ້ວ. ເອີ ສອບໜຶ່ງກໍຊິໄດ້ປະມານລໍ້ໜຶ່ງຫັ້ນແຫຼະ. ຜູ້ສາວເບິ່ງຄລິບເຈົ້າແຕ່ດົນແຫຼະ. ບໍ່? ໂດຍ ຕອນເຈົ້າມານະ. ແລ້ວກໍສັ່ງຊາຍອີກເຄິ່ງລົດ ສັ່ງປູນອີກ 10 ສອບ ແຄ່ນັ້ນແຫຼະ. ມື້ອື່ນເຊົ້າເພິ່ນຊິມາສົ່ງເພິ່ນວ່າ. ເອີ ແຕ່ວ່າຈັກຊິເຊົ້າຈັກໂມງລະ. ມື້ນັ້ນເພິ່ນມາຈັກໂມງຊະມື້ນະ? ມາສົ່ງຊາຍມື້ນະ? ຊາຍມື້ນະ 6 9 8 9 ໂມງນີ້ແຫຼະ. ພໍດີລະ ພໍດີ ພໍດີ ພໍດີງາມ. ສັ່ງໄປແລ້ວ ມື້ນີ້ບໍ່ທັນລາວວ່າ ເຈົ້າເກົ່າຫັ້ນແຫຼະ. ແຕ່ວ່າເງິນກໍດຽວ ສະບາຍຢູ່ໄດ໋ລາວ. ເອີ ເງິນກໍດຽວເຮົາຊິໂອນໃຫ້ລາວຕ່າງຫາກ. ເພິ່ນກໍບໍ່ໄດ້ຍາກປານໃດດອກ. FC ເພິ່ນຮູ້ຈັກຢູ່ ເບິ່ງສາຍຟ້າຢູ່ພຸ້ນວ່າ ເບິ່ງເລື້ອຍໆ. ຄັນວ່າພໍເທພື້ນແລ້ວກໍເພື່ອເຮົາມາຫັ້ນນະ. ໂດຍ ມີແຕ່ພໍດຳເນີນການສີໂລດເດີ. ໂອ້ ຕໍ່ຂັ້ນ ສີອະນາໄມ. ເອີ ຂັ້ນຕອນຕໍ່ໄປກໍແມ່ນຈັດການສີໂລດ. ເອີ ນີ້ກໍມີແຕ່ກະດາດຊາຍກັບອັນນັ້ນຫັ້ນແຫຼະ ກະດາດຊາຍພັດເອົາແບບເຄີະແດ່ ແລ້ວກໍເອົາແບບແຫຼບແດ່ ພັດແບບອັນນັ້ນນະ ແຜ່ນໜຶ່ງ 4-5 ພັນນີ້ບໍ່ ຫຼືວ່າ 10 ພັນນີ້ແຫຼະ. ເອີ ຕ້ອງອະນາໄມກ່ອນບໍ່? ເອີ ອະນາໄມ ອະນາໄມ ອະນາໄມເບິດ ອະນາໄມເບິດ ອະນາໄມປູນກ່ອນ. ນີ້ສີຮອງພື້ນກ່ອນເນາະ ຫຼັງຈາກນັ້ນແຫຼະ. ເຈົ້າ. ເບິ່ງວ່າມັນມີຈັກຖັງສີຮອງພື້ນເພິ່ນ ບັກລໍ້ອີກຈັກໃສ່ໄດ້ຫຼືບໍ່ ບໍ່ໄດ້ແຊ່ນ້ຳໄວ້ ດຽວວ່າທຳ ວິຊາການປະກວດກ່ອນ. ວິຊາການ ອະນາໄມ. ຄັນມັນບໍ່ພໍບໍ່ຫຍັງກໍພໍນີ້ແລ້ວ ເຈົ້າໄປຊື້ເອົາກ່ອນ ເຈົ້າຕ້ອງການຫຍັງຫັ້ນນະ. ໂອ້ ເປັນແນວຂັດແນວຫຍັງ ລູກກອກລູກກິ້ງ ຄັນວ່າມັນບໍ່ໃຊ້ບໍ່ໄດ້ກໍແມ່ນວ່າໄປຊື້ເອົາກ່ອນ ແລ້ວເຮົາມາ ມັນໃຊ້ຈ່າຍເທົ່າໃດລະບອກເຮົາ ເຮົາຈັ່ງຊິເອົາເງິນໃຫ້ຫັ້ນນະ. ຍັງຢູ່ລະວ່າ ເງິນກໍພໍໄດ້ຢູ່ລະວ່າ. ຍັງພໍໄດ້ຢູ່ ນຳແມ່ກໍສາມ ນຳພໍ່ກໍປະມານສີ່ຫ້ານີ້ບາ ບໍ່ໄດ້ກວດໃສ່ໄວ້ໃນກະຖົງແລ້ວເດ້ ຄັນບໍ່ຈຳເປັນເລີຍ ຍົກ ເອີ ເປັນນີ້ແຫຼະ. ເຈົ້າ ເຈົ້າ. ປະຢັດນີ້ແຫຼະ ຢາກໄດ້ນີ້ແຫຼະ ບໍ່ດີຈັກເຮັດຈັ່ງໃດ. ໂດຍ. ປຶກສາກັນຢູ່ນີ້ ສອງຜົວເມຍ. ໂດຍ ເຈົ້າ. ຕັດສິນໃຈໄດ້ແລ້ວບໍ່ເອື້ອຍ ເປັນຈັ່ງໃດ? ເອົາຕົວໃດກ່ອນ ສົມມຸດວ່າ ຢາກໄດ້ໄຟ. ໂອ້ ໄຟ. ໄຟກໍລົງໄຟກ່ອນເທົ່ານັ້ນແຫຼະເນາະ ເຮັດຈັ່ງໃດ? ຈຳເປັນແລ້ວ ເພິ່ນຢາກໄດ້ ມັນໃຊ້ຢູ່ນຳເພິ່ນ ສັງເກດໄດ້ ຄືຂ້ອຍເວົ້າ ໃຊ້ຢູ່ນຳເພິ່ນ ໄດ້ກໍດີແນວໜຶ່ງ ເຮົາກໍສະດວກ ບັດນີ້ຫັ້ນນີ້ມາ ວ່າແລ້ວ ມາກໍໃຊ້ເຮົາເອງນະ ໄຟກໍໄດ້ ແຕ່ວ່າ ໃຊ້ເຮົາເອງນີ້ແຫຼະ. ຄວາມໝາຍວ່າເຮົາຄິດຍາກ ເພາະວ່າມັນຢາກມີແຕ່ ມັນຫຼາຍຢ່າງເນາະ. ແມ່ນ. ຈັກຊິເລີ່ມຕົ້ນຕົວໃດກ່ອນ ກໍເລີຍວ່າຄິດລົບໄປລົບມາ ລົບໄປລົບມາຢູ່ ມັນ ຊິດຶງຫັ້ນບິດ ແລ້ວກໍເຫຼືອໄຟນິດໜ້ອຍ ກໍຍັງວ່າມີແຕ່ເຮົາອາໄສໝູ່ຂຶ້ນໂຄງຊອຍ ຄັນນັ້ນກໍຊິເຮັດຫຼັງລ້ານ ສອງຜົວເມຍຫັ້ນແຫຼະ ຄ່ອຍເຮັດໄປ ຫາໝູ່ກໍມັນຄືເວົ້າຫັ້ນແຫຼະ ຄັນເຮົາບໍ່ມີແດ່ກໍຈັກໝູ່ຊິຊ່ອຍເຮົາໄດ້ສ່ຳໃດ ຟັງໄປໜຶ່ງແຫຼະ ລາງເທື່ອໝູ່ຄິດເຫັນ ໝູ່ມາຊ່ວຍກໍມີ ຄັນພໍໄດ້ເຮົາກໍຕອບແທນໝູ່ ເບິ່ງໄຟນີ້ແຫຼະ ຈັກຊິເທົ່າໃດ ຄັນແມ່ເພິ່ນວ່າຢາກໄດ້ກໍຈຳເປັນແຫຼະ ເຮົານີ້ກໍອົດໄປ ໃຊ້ໄປກ່ອນ ຊິໄດ້ຫາເຮັດຕູບເຮັດຫຍັງແຫຼະ ອາໄສລົງໃສ່ຕູບຫັ້ນ ພໍໄດ້ຝົນຕົກຟ້າລົງກໍເພິ່ນມີບ່ອນຢູ່ບ່ອນເຊົາ. ແມ່ນແຫຼະ. ເອົາມາ ມາເພິ່ນວ່າ ມ້າງກໍຈັກຊິໄດ້ຊ່ຳໃດ ຊິໄດ້ມ້າງກໍແຕ່ຊຸມເກີຍຫັ້ນແຫຼະ ຊຸມໃນກໍມັນກໍຊິເປັນຕາເອົາຢູ່ບໍ່ ຫຼືແນວໃດ. ຄັນໄດ້ເຮັດແລ້ວກໍບໍ່ງ່າຍ. ຢ່າເຮັດມັນລູກ ຢ່າຕີມັນ ຢ່າຕີມັນ. ມຸງແຜ່ຢາງຫັ້ນແຫຼະກ່ອນ ພໍໄດ້ຢູ່ຊົນ. ຢ່າເຮັດມັນ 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 ບໍ່ຕີມັນ ບໍ່ຕີມັນ. ແລ້ວຊະຫຼັງນີ້ກະສະບາຍດອກ ເຮົາກໍດີ ມັນແລ້ວຊະຫຼັງສາຍຟ້າ ໄດ້ຫຼັງຄານີ້ໂອເຄແລ້ວເນາະ. ກະບໍ່ດົນດອກ ຂອງສາຍຟ້ານີ້ກະ ໄມ້ມັນຍັງແລ້ວເບິດ. ດີໃຈນຳສາຍຟ້າແຫຼະ ໄດ້ຊ່ຳນີ້ແຫຼະ ຖືວ່າໂອເຄຢູ່. ລະລີແຮງອະລີ. ມັນເບິດຕົວຍາກແລ້ວເດ້ ເຮົາເບິ່ງກໍຊິບໍ່ຍາກປານໃດ. ບໍ່ມີຕົວຍາກດອກບາດນີ້ແຫຼະ. ໂບກ ໂບກ ຕົ້ນໂບກນີ້ແຫຼະຍາກ. ໂອ້ ໜັກເຕີບຢູ່ ໜັກ ເບິ່ງຊົງ. ປາດ ໜັກ ໂທ້ ສູງ ທ່ຽວຂຶ້ນທ່ຽວລົງ ຄືເວົ້າຫັ້ນແຫຼະ. ກໍເພິ່ນ ອັນນັ້ນກະເພິ່ນເຮັດໃຫ້ ຄືມື້ວານນີ້ກັບມື້ນີ້ກະ ໂອ້ ຊ່ຳສາມສີ່ຄົນພຸ້ນແຫຼະ. ບໍ່ແມ່ນແນວອື່ນດອກ ຊຸມເຮົາມັນຢູ່ກັບຫັ້ນນະ. ໂດຍ ຕື່ນມາແລ້ວເຮົາໄດ້ເຮັດໂລດ ຕັ້ງໃຈເຮັດແລ້ວມັນກະຊ້າກໍເປັນໄວ. ເຮົາເຮັດບໍ່ຢ່າ ຄັນວ່າເຮັດໄວກໍທ່ຽວໄປທ່ຽວມາ ຄືເວົ້າຫັ້ນແຫຼະ. ຄັນເຮົານອນຢູ່ບ້ານ ຄືຈະວ່າທ່ຽວເອົານ້ຳມັນ 20 30 ນີ້ ມັນກວ່າເດ້ ແຕ່ລະມື້ ມື້ລະແສນບໍ່ຫຼຸດເດ້ຫັ້ນ ກໍຊິແລ້ວ ຍາວແລ້ວເຕີບ ກໍນີ້ດີແລ້ວ ເຮົານອນກັບ ໄດ້ຢູ່ ໂອເຄລະ. ຄັນທ່ຽວກໍຊ້າງານອີກເນາະ. ໂອ້ຍ ຈັກມັນຊິໄດ້ຕາມໃຈຫຼືບໍ່ ເບົາລີເອີຍ. ມັນໄດ້ມາຊ່ຳນີ້ແຫຼະ ຄືຂ້ອຍກໍຍັງຢູ່ໃສຫັ້ນ ຂ້ອຍຕັ້ງຈຸດຢູ່ຫັ້ນ ເພາະວ່າເຮົາມັນລຳບາກ ຄັນເຮົາທ່ຽວເມືອທ່ຽວມາກໍສ່ຽງຫຼາຍອັນ. ຂຶ້ນໂຄງຄືເຮືອນຂ້ອຍກໍປະມານທິດ ຊິບໍ່ແລ້ວບໍ່ ຫຼືວ່າແນວໃດ ກະໄປຊື່ໆ ເບິ່ງຕົວຈິງກ່ອນ. ມັນກໍສອງຈັງຫວະ. ມີຜູ້ຊ່ອຍບໍ່ ແຄ່ນັ້ນແຫຼະເນາະ. ມີເສີ ມີຢູ່ດອກ ມັນຫາກບັນຫາຫຼັກຄືເວົ້າຫັ້ນແຫຼະ ຈັກໝູ່ຊິຄິດເຫັນຊິເອົານຳເທົ່າໃດ ກໍຊິຈ້າງເຂົາ ຫາເຂົາເປັນວັນຫັ້ນແຫຼະ. ວັນໃດມັນໜັກແດ່ ມັນຍາກແດ່ ກະຊິໃຫ້ເຂົາມາຊ່ອຍ ຕົວໃດມັນບໍ່ຍາກເຮັດເອງ ກະເຮັດໄປນຳ. ເອີ ມັນຕ້ອງເວົ້າແນວນັ້ນແຫຼະ ມັນຈັ່ງງ່າຍ. ແຕ່ວ່າ ເມົາເບິດເທົ່ານັ້ນເທົ່ານີ້ ພັດຫາໝູ່ຊ່ອຍ ພັດເຈົ້າພັດບໍ່ມີເງິນ ກັບເຮົາພັດບໍ່ປົກກະຕິ ບາດນີ້ນະ. ຄັນເຄື່ອງມັນຄົບເບິດ ໃຄຢູ່ ໃຫ້ໝູ່ເທົ່ານັ້ນສ່ຳນີ້ ກໍຍັງວ່າໄປເຮັດແກ້ໜີ້ໝູ່ກ່ອນ. ມາໄລ່ເບິ່ງເງິນກໍເຫຼືອໜ້ອຍໆ ເອົາເພິ່ນຄ່າໄຟກໍຈັກເທົ່າໃດ ໄປຕົກ 40,000 ເລີຍກະບໍ່ມີຫຍັງແຫຼະ. ບໍ່ໄດ້ແລ້ວເນາະ. ເອີ ເບິ່ງກ່ອນ ໄປກ່ອນ ໄປລົມເຂົາກ່ອນ ພໍດາວກໍດາວໄປ ໄປກະດຳພັນສອງພັນນີ້ ໝູ່ກໍຊິບໍ່ຄິດເຫັນເປັນໄປບໍ່ ຫຼືວ່າແນວໃດ. ມາເບິ່ງແລ້ວ ມັນເອື້ອຍນ້ອງໂຕເອງກໍແມ່ນຢູ່ດອກ ເຂົາລົງທຶນຫັ້ນນະ ເຂົາເປັນຄົນຢາກໄດ້ ຄັນວ່າ ຄັນໄດ້ ຄືເວົ້າຫັ້ນແຫຼະ ມັນມີເຈົ້າໜຶ່ງເດ້ ເຂົາລົງ ເຂົາກໍຫານກັນ ຫານກັນ ແລ້ວບັດນີ້ແລ້ວວ່າ ມັນເປັນແບ່ງເດ້ ຍົກຕົວຢ່າງຄືເຈົ້າກັບຂ້ອຍນີ້ນະ. ໂດຍ ເຮັດທຸລະກິດຮ່ວມກັນ ບັດນີ້ແລ້ວວ່າຕົກຄ່າໄຟເທົ່າໃດ ສົມມຸດວ່າ 30,000 ບໍ່ ຫຼື 40,000 ບັດນີ້ໄປເສຍສາຂາມາແບ່ງ ມັນໝໍຕາຂ່າຍພັດວ່າຍັງຕິດຢູ່ ບັດໄຟບັດເຂົ້າແລ້ວ ແລ້ວຍັງບໍ່ຢາກມີບັນຫາໂຕນັ້ນຫັ້ນ. ເຫັນໝູ່ເວົ້ານັ້ນແຫຼະ ຄືຊິໝູ່ຢາກໄດ້ເງິນແຫຼະໂລດ ເຮົານີ້ມີແຕ່ວ່າເອົາໄຟຫັ້ນລົງມາແລ້ວແຫຼະ ຈ່າຍເງິນ ບັນຫາໜຶ່ງ ບັນຫາສອງ ແລ້ວເຮົາຈ່າຍເງິນກ່ອນ ແລ້ວໝູ່ຊິບໍ່ແລ່ນໃຫ້ໄວບໍ່ ຫຼືແນວໃດ? ມັນມີສອງບັນຫາ ເຮົາຄິດໜັກຢູ່ ເພາະວ່າຢ້ານເອົາເງິນໄປກ່ອນ ກໍຖ້າເປັນເດືອນສອງເດືອນ ເຮົາກໍບໍ່ໄດ້ໃຊ້ຄືເກົ່າ ມັນກໍຍາກໜ້ອຍໜຶ່ງເດ້ ຢາກບໍ່ຢາກ ຄັນເຮົາໄດ້ເມືອແລ້ວ ຕ້ອງໄດ້ຫາເຊົ່າແຫຼະ ເສຍຄ່າເດືອນໃຫ້ເຂົາ ບໍ່ຮອດເດືອນດອກ ໃຫ້ໝູ່ສ່ຳໃດສ່ຳໜຶ່ງ ໝູ່ກໍຊິບໍ່ໃຫ້ຕໍ່ນຳບໍ່ ຫຼືວ່າແນວໃດ? ແລ້ວບໍ່ໄດ້ແທ້ກໍໄປຫາກົບ ກົບເບິ່ງ ກົບແລ້ວເລີຍຂຶ້ນມາໃສ່ໄວ້ ເອົາມືນີ້ແຫຼະ ຕັດກອດແກດເອົາ ໄມ້ກໍອ່ອນຢູ່ ມັນກໍຈິງໄປກ່ອນ ສົມຊາມໄດ້ ເຂົາຕໍ່ໃຫ້ປົກກະຕິ. ຍາກເນາະ. ຍາກ ເຮົາບໍ່ມີ ນີ້ໃຜຢູ່ ຄືສາຍຟ້ານີ້ແຫຼະ ລາວກໍເບິດໂຄງການນີ້ກໍງົມມືດແລ້ວຜູ້ດຽວລາວ. ແມ່ນແຫຼະ. ເອີ ງົມງຽບຢູ່ແລ້ວນີ້. ນີ້ຍັງໄຄໆ ມີໄຟໄດ້ນີ້ຍັງຫຸງ. ຍຳມາເຫຍ ຍຳມາໜ້ອຍໜຶ່ງ. ກິນບໍ່ເຂົ້າ ກິນແລ້ວບໍ່? ເອີ ຢາກອີກບໍ່? ຢາກແລ້ວພາກັນລວກໄວ້ ລວກກິນ ໄຄເນາະ ຍາມນີ້ຍາມໜາວ. ຕື້ໆແລ້ວ ສາຍຟ້າໃນເຮືອນແລ້ວນີ້ກໍບໍ່ມີໄຟ ກໍຊິປວດຫົວເຕີບຢູ່ ຄັນວ່າໄດ້ໄຟກໍຈັກແນວໃດ. ແມ່ນ. ກໍມັນຕ້ອງເອົາຍາດຕິພີ່ນ້ອງເຂົາເຈົ້າແລ້ວມາຄຸຍກັນ. ແມ່ນ ເນັ່ງຜ່ານມານີ້ນະ. ຄັນວ່າໄດ້ອີ່ຫຼີກະ ມັນບໍ່ງ່າຍ. ຄັນ ມັນຕໍ່ມາໄກເດ້ ຄືຊາລຸງເພິ່ນເວົ້າ ຈັກແຫຼະ ເຮົາກໍບໍ່ໄດ້ລົມກັນລາຍລະອຽດກັບທາງນາຍບ້ານ ທາງ ແມ່ນ ມີແຕ່ເພິ່ນເວົ້າໄປຊື່ໆ ເຮົາກໍຍັງຮູ້ວ່າໄປລົມບໍ່ ໝ່ອງ 4-5 ພັນຫັ້ນນະ ເສຍຄ່າໝໍ້ແບ່ງ ແລ້ວຕໍ່ມາເຂົ້າໄດ້ນີ້ກໍຊິພໍຟັງຢູ່ເນາະ ຄັນວ່າມັນສ່ຳນັ້ນໄດ້ຫັ້ນນະ ຄັນວ່າພໍເປັນໄປໄດ້. ກະ ຄັນວ່າລົມຄ່າໝໍ້ແບ່ງໄດ້ ແລ້ວກະຍັງໂຕຜ່ານມາອີກບັດນີ້ ມັນຕ້ອງຜ່ານມາທາງນີ້ອີກນະ ຜ່ານດິນເຂົາເຈົ້າຫັ້ນນະ ຕ້ອງຂໍອະນຸຍາດເຂົາເຈົ້າອີກ. ແມ່ນ ບັດໃຫ້ເດັກນ້ອຍ ເດັກນ້ອຍກໍບໍ່ຈັກຮູ້ເລື່ອງອີກນີ້ ບໍ່ຮູ້ເລີຍ ຕ້ອງເອົາຜູ້ພີ່ນ້ອງເຂົາເຈົ້າແລ້ວມາຄຸຍກັນໂຕນັ້ນ ກໍຊິໄດ້ຢູ່ດອກວ່າ ແມ່ນ ພີ່ນ້ອງເອີຍເນາະ ທາງຫຼັກມານີ້ ມັນຊິຜ່ານມາທາງໜ້າໄປຍັງບໍ່ໄດ້ໂຕນີ້ ບໍ່ໄດ້ ຜ່ານເດີ່ນເຂົາເຈົ້າ ຕ້ອງມາທາງຫຼັງນະ ສອດໆມາທາງຫຼັງນະ ຈະຊິໄດ້ຢູ່. ໄດ້ໄຟກໍມີນ້ຳໄດ້ຂຶ້ນກໍເຮັດຫຍັງກໍໄຄຢູ່ ສາຍຟ້າກໍດີ. ແມ່ນ ຜູ້ດຽວເພິ່ນກໍພໍໄດ້ໃຊ້ເຕັມທີ່ ແຕ່ບັດເພິ່ນໃຊ້ຟືນໃຊ້ໄຟນັ້ນແຫຼະ ຜູ້ດຽວເພິ່ນ ຄັນນັ້ນກໍດີກວ່າບໍ່ມີ ກໍໄດ້ໃຊ້. ບໍ່ກິນບໍ່ເຂົ້າ ມັນບໍ່ກິນຫວາ ຕ້ອງຫາແນວອັນນັ້ນມາໄວ້ອີກ ເຊບຕີ້ຄັດ ເຊບຕີ້ຄັດມາໄວ້ ແລ້ວຕັດໄຟກັນ ຕັດໄຟກໍຄືເວົ້າແຫຼະ ກໍບໍ່ຢາກດົນປານໃດ ຫາກດີກວ່າບໍ່ໃຊ້ໄດ້ບໍ່ລີ ບາງເທື່ອເຫັນຫຼາຍບ່ອນກໍຢາກຄ້າງຢາກຫຍັງ ເພິ່ນກໍດີມີສ່ວນ ແນວໃດມັນຕິດຂັດ ກໍວ່າຄັກຢູ່ ເອົາໄປໃສ່ ແຕ່ວ່າບັນຫາທີ່ວ່າມັນມີການກະທົບ ຍົກຕົວຢ່າງຄືອັນນັ້ນອັນນີ້ກະທົບ ແລ້ວກໍແລ້ວບາດນີ້ມັນກໍຕັດໄວ້ເລີຍ. ຜູ້ບາງໜ່ວຍມັນກະ ມັນຢາມມັນຕັດແລ້ວ ເຮົາໄປວິດໄປຫຍັງມັນກະເຕະຄືນ ບາງໜ່ວຍມັນບໍ່ລົງເດ້ ມັນຄ້າງໄວ້ຢູ່ຫັ້ນແຫຼະ. ກໍເຄີຍໄປແບບ ອ້າວ ກິນກໍຍັງກິນໂລດ ມັນມີແຕ່ຂອງກິນກໍມີຢູ່. ເອົາ ຄືວ່າກິນແລ້ວຊະ ກິນໝີ່ເບິດຈັກເທົ່າໃດຫໍ່? ຮະ? ຢາຍ ເອົາ ຕາມໃຈລະ ຢາກກໍກິນໂລດລະເນາະ. ພຸ້ນ ກິນເບິດນີ້ ໂທ້ ໃຫຍ່ເປັນບ່າວສ່ຳພໍ່ພຸ້ນແລ້ວ. ກິນເບິດ ພຸ້ນ ບໍ່ຢາກກິນ ເຂົ້າກໍກ່ອງ ຄົນລະກ່ອງວ່າ. ເອົາ ໃຫ້ຊື້ມາໃຫ້ຄົນລະກ່ອງນະ. ເອົາບ່ວງມາ ດີ ເອົາໄປຊັ້ນ ເອົາ ເພິ່ນຫາໃຫ້ເບິດ. ແລ້ວບໍ່ຍາກດອກຂ້ອຍນະ ເຫັນແຕ່ແມວ ເຈົ້າລະວັງແມວເຈົ້າຫັ້ນ ເອົານີ້ລະ ມີແຕ່ອີ່ໝ່ອງເຈົ້າຫັ້ນແຫຼະ. ເອົາ ກໍແລ້ວແຕ່ ເອົາ ອັນນີ້ກໍໄວ້ ອ້າຍຊື້ໃຫ້ຄົນລະອັນລະ. ຊິຍາກແລ້ວຫຍັງ ກິນກະແລ້ວແຕ່ເຈົ້າບັດນີ້. ກິນບໍ່ໄດ້ ກິນບໍ່ໄດ້ກໍເອົາໄວ້ ຢູ່ກ່ອຍແລ້ວກະບໍ່ເກີນ 6-7 ວັນດອກ ຈັ່ງຊ້າ ທີ່ເມືອວ່ອງໆແຫຼະ. ແມ່ນ ປະມານນັ້ນແຫຼະ. ທາສີ ເອົາ ເຮັດແນວໃດບໍ່ໃຫ້ເມືອ? ໂອ້ ເຈົ້າເຮັດແນວໃດ? ຢ່າຕີມັນ ຢ່າຕີມັນ ຕີ ຢ່າຕີ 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 ບໍ່ເຮັດ ຄັນບໍ່ກິນກໍເອົາໄວ້. ເອົາໄວ້ ເວົ້າເຮັດຫຍັງວ່າຊິຢາກ ຈັກໜ້ອຍພຸ້ນແຫຼະ. ເວົ້າແບບໃດ? ຈັກ ບໍ່ມີແນວແອບ. ຢ່າຕີມັນເດີ ຕີແມວ ອ້າຍຖ່າຍຄລິບຢູ່ບໍ່ໄດ້ເດ້ ອັນຕະລາຍ. ມັນບໍ່ແມ່ນຫຍັງດອກ ມັນອັນຕະລາຍ ຄລິບອ້າຍນີ້ແຫຼະ ເຮັດກັບສັດກັບຫຍັງ. ເອົາໄວ້ໂລດ ເອົາໄວ້ເທິງພຸ້ນ ຄັນບໍ່ກິນກັນ. ນັ້ນແຫຼະ ຄ່ອຍໄປຄ່ອຍມາ ພີ່ນ້ອງ ເຮັດແນວໃດ ມີແຕ່ໃຫ້ລາວ ມື້ອື່ນຄາບໜຶ່ງນະ ໃຫ້ລາວເທພື້ນໃຫ້ມັນແລ້ວ ແລ້ວກໍໃຫ້ລາວທາສີ ເລີ່ມທາສີ ຂັດທາສີບາດນີ້ ທາສີນີ້ກໍ ຄືຢ່າງທາງນ້ອງນີ້ບໍ່ໄດ້ເຮັດແອວບໍ່? ບໍ່ໄດ້ອັນນັ້ນບໍ່? ບໍ່ໄດ້ດີດແອວດີດຫຍັງບໍ່? ບໍ່ໄດ້ສັບສີບໍ່? ລວດເລີຍບໍ່? ຢາກສັບຢູ່. ສັບແລ້ວເອົາສີຫຍັງມາຕັດ? ສີຂາວ. ຄວາມໝາຍເຮົາວ່ານະ ເບິ່ງກ່ອນເດີ. ຄັນຊິເອົາສີຂາວ ມັນທາແລ້ວຊຸມເຮົາຊິໝາຍຈຸດໄວ້ໃຫ້ ດີດມັນທັດໝາຍຈຸດ. ແມ່ນ ຄືເຮືອນສາວແຕວຫັ້ນແຫຼະພໍ່. ແລ້ວຈັ່ງວ່າທາ ປະມານນັ້ນແຫຼະ. ກໍເພາະວ່າຄັນຊິອົກໂລກຮອບດຽວເດີພັດ ຄືວ່າບໍ່ຄັກ ຄືວ່າບໍ່ງາມຫັ້ນນະ. ຄັນວ່າມັນມາຮອດຂັ້ນນີ້ແລ້ວເດ້ ເຮັດໄດ້ ແມ່ນ ມາຮອດຂັ້ນຕອນນີ້ແລ້ວ ກໍວ່າຄັນໄດ້ເຮັດແລ້ວກໍຢາກໃຫ້ມັນງາມ ໃຫ້ນ້ອງເພິ່ນແດ່ ຊັ້ນຊະ. ບັດມີຖ່າຍນີ້ໄວ້ຢູ່ ຊິເອົາເບິ່ງກ່ອນເດີ. ຕ້ອງເປັນແຂບຂາວນະ ປະມານຝ່າມືເນາະພໍ່ເນາະ ທີ່ ແມ່ນ ເພິ່ນ ຍັງບໍ່ໄດ້ ກໍໄດ້ 15 ເຊັນ ຫຼື 20 ເຊັນ ແຂບຂາວໄປ ແລ້ວກໍ ແມ່ນ ຕ້ອງມີສີໜຶ່ງຊັບອີກເດ້ພີ່ນ້ອງ ຊັບໃຫຍ່ໆນະ ເບິ່ງກ່ອນເດີ ໂອລີເບິ່ງກ່ອນ. ສີຕົວໜຶ່ງໃຫ້ເປັນບົວ ສີຕົວໜຶ່ງໃຫ້ເປັນແອວ ແບບນັ້ນບໍ່? ແມ່ນແຫຼະ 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 ແມ່ນແຫຼະ. ມັນມີຢູ່ແບບມັນ ແຕ່ວ່າຈັກຊິເອົາສີຫຍັງມາຊັບ ແຕ່ວ່ານ້ອງນິວຊື້ມາຫັ້ນເປັນສີຄວັນບຸລີ ຄວັນບຸລີມັນຢູ່ຊັ້ນເທິງກັບຢູ່ ໂດຍ ໂດຍ ກັບປັນລົມ ໂດຍ ສີປະມານນັ້ນ ແລ້ວກະສີລຸ່ມເຮົາກໍຕ້ອງເອົາອີກສີໜຶ່ງນະພີ່ນ້ອງ ເປັນຕີນມັນນະ. ແລ້ວກໍຫຍັບຂຶ້ນມາອີກເປັນເສັ້ນໄປເປັນສີຂາວ ຢາກໄດ້ສີຂາວຕອນນັ້ນ ປະມານນັ້ນ ກໍຍັງເບິ່ງໆກ່ອນ ໃຫ້ເຈົ້າເຫຼືອໆໄວ້ກໍໄດ້ ທາລົງໄປປະມານໜຶ່ງ ແລ້ວກໍເຫຼືອໄວ້ ຈົ່ງໄວ້ຢູ່ແລ້ວ ປະມານ 30 40 ເຊັນ ຈົ່ງໄວ້ແລ້ວກໍ ບັດເຮົາເກັບທາງລຸ່ມມັນໄຄດອກ ມັນບໍ່ເປັນຫຍັງດອກ. ໂດຍ ໂດຍ ເປັນໃສ່ ຈັ່ງວ່າກັນໂຕນັ້ນ ເຈົ້າທາເບິ່ງສີກ່ອນ ສີກໍຈັກສີສ່ຳໃດ ຊິພໍບໍ່ພໍສ່ຳໃດ ສີ ຄວັນເດ້ ປົດປ້າ ແຕ່ບໍ່ແມ່ນວ່າເວົ້າໄດ້ພີ່ນ້ອງ ສີນີ້ກະສີບານ ສີວົງກົບອີກ ບານນ້ອຍບານໃຫຍ່ ປາໂຕ ໜັກຢູ່ເດ້. ສີບານ ຄັນໄດ້ເຮັດແລ້ວກໍຖາມນັ້ນແຫຼະ ເບິ່ງຕົວຈິງກ່ອນ ມັນກະເທີນມາຮອດພີ້ແຫຼະ ທຳເລີຍ. ແຕ່ວ່າຍັງດີໄດ້ຜູ້ໃຫຍ່ທາງນ້ອງນິວເພິ່ນຊ່ອຍຕົວສີຫັ້ນ ກໍຈັ່ງເບິ່ງຕົວຈິງ ທາສີແລ້ວ ຄັນວ່າມັນອັນນັ້ນ ກໍຈັ່ງແມ່ນໃຫ້ລາວຕິດກະໂຫຼນະ ຕິດກະໂຫຼໃນຫ້ອງອອກມາ ແລ້ວກໍຈັ່ງຈົບບາດນີ້ ສັບເດ້ ສີຖືກພື້ນຫຍັງຢ່າມັນ ເພາະວ່າມັນຊິຕິດກະໂຫຼຢູ່ແລ້ວເລີຍ ຕິດກະໂຫຼນີ້ມີເທົ່າສອງຫ້ອງ. ແມ່ນ ມັນກໍຊິບໍ່ຫຼາຍປານໃດດອກ ມັນຢາດລົງ ແລະ ຕົວນອກນີ້ບໍ່ໝັ້ນໃຈ ບໍ່ໄດ້ ຄັນບໍ່ມີແລ້ວກໍແລ້ວໄປ ມີແຕ່ຫ້ອງນອນເພິ່ນແລ້ວກໍແລ້ວນະ ພີ່ນ້ອງ ໄດ້ລະ ສ່ຳນັ້ນກໍໄດ້. ຄິດຊິຊື້ເຄື່ອງຊື້ຂອງ ຄູ່ມື້ນີ້ມັນເງິນເລັກໆນ້ອຍໆບໍ່ຈຸບ ມັນຄືເວົ້າຫັ້ນແຫຼະ ເຄື່ອງແພງ ບາດນີ້ກໍເບິດຫຼາຍແສນເຕີບ ຫຼາຍລ້ານເຕີບແລ້ວນີ້ເນາະ ມາເບິ່ງ ເຮົາບໍ່ຈື່ ມັນກໍເລີຍເຮົາຊື້ມາ ບານໜຶ່ງ 150,000 ບານນ້ອຍນີ້ນະ ຄູ່ໜຶ່ງນີ້ກໍ 300,000 ຢູ່ເຊໂນໄດ໋ ຄັນຢູ່ບາງຮ້ານກໍບໍ່ໄດ້ອີກເດ້. ແລ້ວບາດນີ້ວົງກົບນີ້ 250,000 ປັກ ປັກ ຕົວໃຫຍ່ຫັ້ນອີກ ບານໃຫຍ່ທາງເຂົ້າໜອງສາຍຟ້ານະ ຄືວ່າ 450,000 ບໍ່ ຕົວນັ້ນ ບານໃຫຍ່ນະ ບໍ່ຢາກຈື່ປານໃດ ເບິດຫຼາຍຢູ່ ເລີ່ມຕົ້ນນະ ນີ້ຍັງວ່າບຸນນ້ອງເພິ່ນມີເດ້ ຜູ້ໃຫຍ່ຫຼາຍຄົນຊ່ອຍ ຫຍັບເຂົ້າມາ ນີ້ກໍຄືພໍ່ຫາເອງນີ້ກໍໜັກຢູ່. ໂອ້ ເພິ່ນວ່າເຮົາຫາເງິນແບບວ່າເກັບກຳໄປນີ້ນະ ມັນກໍຍາກເຕີບຢູ່ ບໍ່ແມ່ນວ່າເວົ້າດອກ ກໍຊິແລ້ວເຮືອນເປັນຫຼັງ. ຄິດບໍ່ອອກນະ ຄັນມານັ້ນກະມາເບິ່ງ ຊິເຮັດວິທີໃດ ບໍ່ຖາມ ຍັງດອກ ມີບໍ່ ມີບໍ່ແມ່ນແຂງ ຄິດຈະເວົ້າເລີຍ ອັນນີ້ແຫຼະ ເພິ່ນເວົ້າວຽກ ຊ່ຳລຳເລື່ອງລະມັນມີໂລດ ລຳທະລົກມາຕັດ ຄັນວ່າໜັງອັນໜຶ່ງມັນມີໂລດໂຈນນັ້ນ ອັນນີ້ແຫຼະ ແມງແຄງຢູ່ໃສ? ເອົ້າ ມີກໍຢູ່ແຖວ ແມງແຄງມີບໍ່ຍາມນີ້? ຍາມນີ້ບໍ່ມີແມງແຄງ? ແມງແຄງມັນຍ່ຽວໃສ່ຕາ ຕາບອດນັ້ນໃດ ເຈົ້າໄປຈັບກໍມັນຍ່ຽວໃສ່ມືໃສ່ຕີນ ໂອ້ຍ ເປື່ອຍ ມືລອງອອກເບິດທິດ ມັນເປັນຊິລອດ. ອ່ະ ພີ່ນ້ອງກໍມີແຕ່ມາແວະຄຸຍວຽກກັບພໍ່ຊ່າງເພິ່ນ ມາບອກລາວຫັ້ນແຫຼະ ເພາະວ່າມື້ອື່ນລາວຕ້ອງເທພື້ນແລ້ວ ລາວເທພື້ນແລ້ວ ແລ້ວໃຫ້ລາວລຸຍສີຕໍ່ ລຸຍສີແລ້ວຈັ່ງວ່າກັນອີກເທື່ອໜຶ່ງ ສີແລ້ວກໍແມ່ນຕ້ອງ ສີນີ້ກໍຊິເຫິງເຕີບຢູ່ ເພາະວ່າຕ້ອງທາບະລິກຈິກຈອກນະ ວົງກົບອີກ ຊິກ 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 ວົງກົບນີ້ກໍເຮົາຊິໃສ່ສີຂາວຂອບວົງກົບນີ້ ປະມານຈັກປ່ອງບໍ່? ປ່ອງສ່ຳໂຕເຈົ້າຊື້ ປ່ອງກາງບໍ່? ເອີ ສ່ຳໂຕເຈົ້າຊື້ມາທາສີປາລົມ ປ່ອງໜຶ່ງກໍພໍບໍ່? ຈັກແລ້ວເພື່ອແອວມັນອີກເນາະ. ເອີ ມັນກໍຕ້ອງໃສ່ສີອັນດຽວກັນເນາະ. ບັດແອວມັນເດ້ ແອວໂຕຕັດອີກ ເຈົ້າວ່າສີຂາວ. ເຈົ້າ ເຈົ້າ. ບັດລົມສີຂາວແລ້ວເອົາສີຫຍັງ? ເອົາສີແບບກັນເປື້ອນນະ. ມັກສີແບບໃດ? ມັກສີດຳບໍ່ ຫຼືມັກສີຄວັນບຸຫຼີຄືເກົ່າ ກໍແລ້ວແຕ່. ອີກຖັງໜຶ່ງອີກ ໂຕນັ້ນກໍເນາະ. ມັນກໍມີສ່ວນໃຜມັນ. ຄວັນບຸຫຼີກໍມີແລ້ວ. ມີກໍຢູ່ຊັ້ນເທິງ. ການຊິຕັດຄວັນບຸຫຼີວ່າຢ້ານມັນບໍ່ເຂົ້າກັນ ມັນຕ້ອງເປັນຄົນລະສີ. ຕີນມັນຫັ້ນນະ ພີ່ນ້ອງເອີຍ ຕີນຕົວຕິດດິນນະ. ແມ່ນ. ເຮົາຕ້ອງໃສ່ສີຕ່າງຫາກ. ແມ່ນ. ຂະຫຍັບຂຶ້ນມາເປັນເສັ້ນນະແມ່ນສີຂາວ ຂະຫຍັບເຂົ້າມານະແມ່ນສີເທິງເລີຍ. ແບບສີສັງກະສີນີ້ມັນກໍໄດ້ ສີສັງກະສີ ສີແດງເນາະ. ແດງ ແດງ ແດງແບບສີອຳໆຈັກໜ່ອຍ ຊ້ຳໆ ສີຊົມພູມັກວ່າຫັ້ນນະ. ເຈົ້າ ເຈົ້າ ກໍເບິ່ງ ເບິ່ງກ່ອນ. ເຮືອນສາວແຕວໃຜທາ? ອັນນ່າ ຊ່າງຜູ້ໂບກຫັ້ນເດ້ ເພິ່ນຜູ້ຕິດກະໂຫຼຫັ້ນຕິ ຊ່າງສີ. ໂອ້ ຜູ້ຍິງຫັ້ນບໍ່? ເອີ. ເອີ ຜູ້ບ່າວຕຽງທອງໄປເຮັດຫ້ອງນ້ຳໃຫ້. ໂອເຄ ໂອເຄ ໂອເຄ. ແມ່ນ້ອງ ດຽວ ອອມສິນ ອອມສິນ. ໂອ້ຍ ລາວຈັກເວົ້າອອມໆ ກໍບໍ່ແຮງ ຟັງລາວເວົ້າກໍຄິດຢູ່ ໃຫ້ລາວເວົ້າກ່ອນວ່າ ແມ່ນ້ອງອອມສິນ. ເອີ ໂອເຄ ແຕ່ວ່າໂຕເຮືອນສາວນ້ຳຝົນນະແມ່ນຊ່າງທີມສະຫວັນຫັ້ນນະ. ແມ່ນ. ຊ່າງແອ ຊ່າງລົດໂຕນະ ເພິ່ນເຮັດ ກໍຖືວ່າໂອເຄໄດ໋ ສີມືເພິ່ນໂຕນັ້ນກໍໄດ້ ຊົ່ວຊາດ. ບໍລີໄປເບິ່ງ ມາແຕ່ພະລານກີ້ນີ້ ກໍໄປເບິ່ງຮ້ານສາວພອນ ນ້ອງພອນເພິ່ນກໍ ໂອ້ ຖືວ່າໂອເຄ ຊ່າງມາແຕ່ເຊໂນ ເພິ່ນທາສີ ສີໄມ້ລາຍມືກໍ ໂອ້ ງາມ ໂຕນັ້ນກໍຄັກ ລະອຽດລະອໍຄັກຢູ່ ເຮັດຮ້ານຄ້ານ້ອຍ ງາມຢູ່. ເອົ້າ ໄດ້ແລ້ວ ເມືອປະເດີ. ໂດຍ. ຫາພັກຜ່ອນຊະ ຈັ່ງໃດກໍຈັ່ງວ່າກັນ ກະມີແຕ່ຊິຫາເບິ່ງສີເບິ່ງຫຍັງມາ ກະປະມານໃດປະມານໜຶ່ງ ສີບານ ສີວົງກົບ ສີບານອີກເດ້ພີ່ນ້ອງ ຕ່າງຫາກ. ສີບານນີ້ກໍຕ້ອງເປັນສີໄມ້ນີ້ແຫຼະ ຕາມບ່າວລີເບິ່ງ ສີໄມ້ບໍ່ ຫຼືວ່າສີ ເບີ ຈັກເບີຫຍັງ 07 ບໍ່ ເບີຫຍັງ ໂຕເປັນແອບແບບມາປະສົມກັບສີເຄື່ອບເງົານະ. ໂຕນີ້ຫັ້ນ ເປັນໂຕເປັນຫຼ່ຽມນີ້ ມັນແບບວ່າມັນເຫຼື້ອມໄປຊື່ໆ ໂຕນີ້ ມັນໂຕເປັນປ່ອງແບບເຈົ້າຊື້ມາ ມັນມີດອກເບີຂອງມັນ. ມັນຈັກ ມັນລືມ ມັນເປັນແດງດອກ ແດງ ສີແບບເຫຼືອງໆ ປ່ອງໜຶ່ງມາແລ້ວປະສົມກັບໝໍນີ້ ອັນທາ ໝໍນີ້ມີແຕ່ເຫຼື້ອມຊື່ໆ ຫາກຫຼອນໄວ ໝໍນັ້ນນານຫຼອນ ສີຂອງແທ້. ປະມານ 07 ນີ້ແຫຼະ ເບີມັນ 06 07 ນີ້ແຫຼະ. ໂຕນີ້ ທີນີ້ ອັນນີ້ເຄືອເຄືອບເງົາຊື່ໆ ມັນກໍຫຼາຍແບບ ເພິ່ນສີ ສີກໍມັນຍິກມັນຍົກເນາະ. ເຮົາຊື້ເມືອ ເອີ ເປັນປ່ອງຫັ້ນ ເປັນປ່ອງຫັ້ນເຫລອ ເປັນປ່ອງ ເອີ ງັດອອກມາຄືໂຕນີ້ແລ້ວ ໂອເຄ ແຕ່ມັນເປັນສີນ້ຳມັນ. ເພາະວ່າເຮົາຊື້ເມືອທາຢູ່ແປ້ນລົມຢູ່ຫ້ອງນ້ຳຢູ່ນັ້ນກໍ ປ່ອງນ້ອຍໆ ແລ້ວກໍງາມຄືກັນໄດ໋ເດ້ ເມືອແລ້ວເພິ່ນທາເລີຍ ກໍໄດ້ເລື່ອງຢູ່ ກໍຊິເລືອກມາໃຫ້ດອກ ບໍ່ຍາກດອກ ໂຕນັ້ນ ຈັ່ງວ່າກັນ. ໄປ ຢູ່ດີມີແຮງ ພັກຜ່ອນຊະເດີພໍ່ເດີ. ຢູ່ດີມີ ແຮງ ໂດຍ ໂດຍ ໂດຍ. ຂອບໃຈ. ພັກຜ່ອນຊະ ອາບນ້ຳ ຍັງບໍ່ອາບນ້ຳຊ້ຳບໍ່? ອາບໄດ້ ອາບເລີຍ. ເອີ ໂອເຄ ໂອເຄ ອາບແລ້ວກໍອາບດອກ ໄປເອົາກ້ອງມາໃຫ້ໄປ. ປິດໄດ້ລະ. ເບກໄວ້ກ່ອນກໍໄດ້ ມາ. ໄປ ພີ່ນ້ອງເອີຍ ບ່າວລີຂໍໂຕເດີນທາງເມືອກ່ອນ ບາດນີ້ກໍໄດ້ ຖືວ່າພື້ນເຮືອນນ້ອງສາຍຟ້າແລ້ວລະເດີ ພີ່ນ້ອງເດີ ເນາະ ແລ້ວສອງຫ້ອງແລ້ວ ໄດ້ແລ້ວສອງຫ້ອງ ກ້ຽງບິລິນເນາະ. ແນວໃດກໍແລ້ວແຕ່ ຝາກພີ່ຝາກນ້ອງເນາະ ຝາກຜູ້ໃຫຍ່ໃຈດີເບິດທຸກຜູ້ທຸກຄົນ ຝາກ FC ຕິດຕາມໃນຂັ້ນຕອນຕໍ່ໄປ ເທພື້ນແລ້ວ ແລ້ວກໍແມ່ນຊິເລີ່ມສີ ເລີ່ມສີແລ້ວ ແລ້ວກໍຊິແມ່ນຕໍ່ກະໂຫຼ ກະໂຫຼນີ້ຊິໄດ້ສ່ຳໃດກໍເບິ່ງຕົວຈິງນຳກັນເນາະ. ສຽງລົດດັງພີ່ນ້ອງ ກະໂຫຼນີ້ມີທາງນ້ອງນິວເພິ່ນຊື້ມາແລ້ວ ຕິດສອງຫ້ອງກ່ອນ ຖ້າວ່າເງິນບ່າວລີເຫຼືອກໍຊິແມ່ນຊື້ມາຕິດໃຫ້ເບິດເລີຍ ຄັນວ່າບໍ່ເຫຼືອກໍຈັ່ງຈົບເນາະ ເພາະວ່າຊິຊື້ສີ ສີນີ້ກໍບໍ່ແມ່ນງ່າຍ ສີຊື້ບານອີກ ທາງບ່າວລີກໍຫຼາຍຢ່າງຢູ່ເດ້ພີ່ນ້ອງເອີຍເນາະ. ເອົາລະ ຈັ່ງວ່າກັນ ຢູ່ດີມີແຮງ ໂຊກໝານລ່ຳລວຍເນາະ ຕິດຕາມເຄສນ້ອງສາຍຟ້າຕໍ່ໄປ. ຂອບມົກຂອບໃຈ ຂອບບຸນຂອບຄຸນຫຼາຍໆ ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນເບິດທຸກທ່ານ ທີ່ຊ່ອຍນ້ອງສາຍຟ້າ ນ້ອງບຸນທະວີໂດຍຕະຫຼອດມາ. ສຳລັບຄລິບນີ້ໄປແລ້ວ ບາຍບາຍ.